ສະບາຍດີພີ່ນ້ອງທຸກຄົນເດີ. ສຳລັບຜູ້ໃດທີ່ຢາກໄດ້ວຽກເຮັດງານທຳ ຕອນນີ້ທາງບໍລິສັດຂອງເຮົາກໍເປີດຮັບຈຳນວນຫຼາຍເດີ, ບໍ່ວ່າຊິເປັນແມ່ບ້ານ, ພີ່ລ້ຽງນ້ອງ, ຄົນດູແລຜູ້ສູງອາຍຸ ແລະ ກຳມະກອນອື່ນໆເນາະ. ມື້ນີ້ຈະມາສຳພາດຄົນງານທີ່ເພິ່ນເຂົ້າມາກອກໃບສະໝັກງານກັນ ວ່າເພິ່ນຢາກໄດ້ງານຫຍັງກັນ. ອັນນີ້ຂໍສຳພາດແດ່ໄດ້ບໍ່? ອັນ ລຸກຂຶ້ນມານີ້ ເວົ້າພາສາລາວເດ້. ອັນ ເອື້ອຍເປັນຄົນທາງໃດ? ເປັນຄົນໄຊຍະບູລີ. ອໍ ເປັນຄົນໄຊຍະບູລີ. ອັນນີ້ມາສະໝັກງານບໍ່? ຄ່ະ ມາສະໝັກງານແມ່ບ້ານຄ່ະ. ແລ້ວມີປະສົບການທຳງານບ້ານຫຼືຍັງ? ຄ່ະ ໄດ້ 7 ເດືອນ. ອໍ ເຄີຍເປັນແມ່ບ້ານແລ້ວ 7 ເດືອນ. ເວົ້າລາວກໍໄດ້ເດີ. ໄດ້ 7 ເດືອນເນາະ. ກໍຄື ອັນນີ້ຄືຢາກໄດ້ງານແມ່ບ້ານ ກິນຢູ່ກັບນາຍຈ້າງແມ່ນບໍ່? ໂດຍ ກິນຢູ່ກັບນາຍຈ້າງ. ຖ້າພີ່ຢາກໄດ້ໄອ້ກິນ ໄປກັບລະ? ອໍ ໄປກັບກໍໄດ້. ແມ່ນ ໄປກັບກໍໄດ້. ຖ້າຢາກໄດ້ວຽກໄປກັບ ທາງເຮົາກໍຈະຫາໄປກັບໃຫ້ເນາະ. ສະແດງວ່າຢາກໄດ້ວຽກໄປກັບ. ໂອເຄ ດຽວໃຫ້ພີ່ເຂົາຫາງານໃຫ້ເນາະ. ກໍຄືຍັງບໍ່ທັນໄດ້ສະໝັກ ກຳລັງນັ່ງລໍ. ໂອເຄ ດຽວນັ່ງລໍກ່ອນ. ເອື້ອຍຄົນນີ້ເດ ເອົາລຸກຂຶ້ນມາໃຫ້ເບິ່ງ. ເອື້ອຍຊື່ແນວໃດ? ຊື່ກົງໃຈ. ອັນ ມາຈາກລາວຫຼືວ່າໃສ? ມາຈາກລາວຄ່ະ. ອໍ ມາຈາກລາວໂດຍຕົງເລີຍບໍ່? ໂດຍຄ່ະ. ຢາກໄດ້ງານຫຍັງນີ້? ແມ່ບ້ານຄ່ະ. ເຄີຍເຮັດງານແມ່ບ້ານມາຫຼືຍັງ? ເຄີຍຄ່ະ. ອໍ ເຄີຍເຮັດແລ້ວ. ເຄີຍເຮັດແລ້ວ. ອັນ ເປັນຄົນມາຈາກໃສເກາະລາວອະ? ສະຫວັນນະເຂດ ວຽງຈັນ. ສະຫວັນນະເຂດ. ອໍ ມາຈາກສະຫວັນນະເຂດ. ທັງເບິດມາກັນຈັກຄົນ? ສາມ. ອໍ ມາກັນສາມຄົນ. ໂດຍ. ໂອເຄ ຂໍໃຫ້ໄດ້ງານເດີ. ເອົາ ນັ່ງກ່ອນ. ຂໍສຳພາດອີກຄົນໜຶ່ງແດ່. ເອົາຄົນນີ້ກໍໄດ້. ເອົາ ລຸກມາ. ອັນນີ້ເປັນຄົນມາຈາກໃສ? ລາວ. ອໍ ເປັນຄົນລາວ ມາຈາກ ໂດຍ ມາສະຫວັນນະເຂດ. ສະຫວັນນະເຂດຄືກັນ. ອັນນີ້ຄືຢາກໄດ້ງານຫຍັງ? ຢາກໄດ້ເປັນງານບ້ານ. ອໍ ງານບ້ານ. ກໍຄືຮູ້ຈັກບໍລິສັດຈັດຫາງານຂອງເຮົາໄດ້ແນວໃດ? ຜ່ານເຟສບຸກ. ອໍ ຜ່ານເຟສບຸກ. ອໍ ອັນນີ້ຢາກໄດ້ ໝູ່ຜ່ານ. ອໍ ສະແດງວ່າໝູ່ເຂົາເຈົ້າເຄີຍມາສະໝັກຍັງ? ເຄີຍ. ອໍ ໝູ່ເຂົາເຈົ້າເຄີຍມາ ແລ້ວກໍເຂົາເຈົ້າແນະນຳມາ. ແມ່ນ. ໂອເຄ ອັນນີ້ກໍຢາກໄດ້ງານແມ່ບ້ານຢູ່ປະຈຳແມ່ນບໍ່? ຄາດບໍ່ວ່າຢາກໄດ້ເງິນເດືອນເທົ່າໃດ? ແລ້ວແຕ່ເພິ່ນວ່າ ຕາມ ແລ້ວຕາມທີ່ເພິ່ນເບິ່ງຜົນງານ. ອໍ ໂອເຄ ຈັ່ງໃດກໍໄດ້ເນາະ ແລ້ວແຕ່ເພິ່ນໃຫ້. ໂອເຄ ຂອບໃຈເດີ. ແລະ ສຳລັບພີ່ນ້ອງຄົນໃດທີ່ຢາກເຂົ້າມາສະໝັກວຽກເນາະ ທາງບໍລິສັດຂອງເຮົາກໍຈະມີສົ່ງຄົນງານທຸກມື້ ແລ້ວກໍມີງານໃຫ້ຫຼາຍເນາະ. ຖ້າຄົນໃດທີ່ສົນໃຈເຂົ້າມາສະໝັກໄດ້ຢູ່ທີ່ຈະລັນສະໜິດວົງ 82/1 ຕິດຖະໜົນໃຫຍ່ເລີຍເດີ. ສຳລັບມື້ນີ້ລາໄປກ່ອນເດີທຸກຄົນ. ສະບາຍດີ.